ຄື່ອງດື່ມທີ່ໃຫ້ເອື້ອຍອູ້ໄປຊື້ໃຫ້ເນາະ. ເອື້ອຍອູ້ ເອື້ອຍຕຸ້ຍມາແວ່ມື້ເຊົ້ານີ້ ເພິ່ນໄປສົ່ງອໍໂຕ້ ແລ້ວກະມາແວ່ ມາເອົາລັງ ຊື້ເຂົ້າໃໝ່ກະມີເປັນເບຍລາວຫ້າລັງ ແລ້ວກະນ້ຳດື່ມຕຸກກາງນີ້ລະສາມແພັກ ແລ້ວກະຕຸກໃຫຍ່ສາມແພັກ ຂອງອີ່ແມ່ແພັກໜຶ່ງ ເປັນສີ່ແພັກ ແລ້ວກະເປັນອັນນີ້ເນາະ ອັນນີ້ເຄື່ອງດື່ມ ນີ້ກະເປັນສະຕຣິງ ສະຕຣິງ ຄືແນວລະແພັກ ແລ້ວກະເປັນເປັບຊີ. ອຸ້ຍ ອໍ ບໍ່ໄດ້ເອົາ ອໍ ເປັບຊີແກ້ວຍັງ ເປັບຊີຕຸກ ສະໄໝເປັນສາວເບຍ ສາວເບຍລາວ ແຕ່ວ່າອັນນີ້ແມ່ນຊຸດເບຍອັນ ໂຄຣເນນເບີກ ເບຍ 1664 ນະ ນຳເຂົ້າຈາກປະເທດຝຣັ່ງເສດ. ເປັນສາວເບຍນີ້ເຂົາເຈົ້າຈະໃຫ້ເຊຍເບຍນຳເຂົ້າເນາະ ເຊຍເບຍນຳເຂົ້າ ກະເລີຍວ່າເຮົາເຊຍ ເຮົາຕ້ອງນຸ່ງຄົນລະຊຸດຫັ້ນນະ ແບບ ເຮັດແບບນີ້ແລ້ວໃສ່ແຜ່ນລຽບຫວາ? ໄດ້. ທາສີແລ້ວຈຶ່ງໃສ່. ທາສີລຽບເລີຍນະ ດຽວຈົ່ມວິຊາ. ເອົາ ເອັນນີ້ທາສີແລ້ວແລ້ວເລີຍ. ຂັດກ່ອນໂກ ໃຫ້ມັນດີ. ທາງຄິດວ່າ ເພາະວ່າອັນນີ້ມັນຄືວ່າເປັນຮູ ມັນບໍ່ຮົ່ວ ມັນບໍ່ນັ້ນຕິ. ບໍ່ເຫັນເລີຍ. ເພາະວ່າສົມມຸດວ່າອະນາຄົດໃສ່ແອຊີ້ນະເນາະ ເຮົາເປັນຮູແລ້ວ ຢ້ານມັນອອກ. ເກັບສຽງຫວາ? ຫ້ອງນັ້ນຄືສະທ້ອນຫວາ? ຫ້ອງນັ້ນສຽງສະທ້ອນ ຫ້ອງນີ້ ສຽງເຂົ້າ. ຫ້ອງນັ້ນຄືວ່າສຽງສະທ້ອນ ຫ້ອງນີ້ຄືບໍ່ສະທ້ອນເນາະ. ມັນຕ້ອງໄປໃສ່ແຜ່ນເກັບສຽງຂ້າງໃນນີ້ ແຕ່ວ່າໃສ່ຕອນທີແລກແລ້ວມັນ ເຮົາເວົ້ານີ້ບໍ່ກ້ອງເລີຍ. ສະບາຍດີ ສະບາຍດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິດສາວລາວລົງຊານ. ຕອນນີ້ກຳລັງມ້ຽນຫ້ອງເນາະ ເພາະວ່າເຮົາຊິອັນນັ້ນ ເຮັດເພດານ ເຮັດເພດານຫ້ອງ ແຕ່ວ່າເຮັດແຕ່ສະເພາະຫ້ອງຊື່ໆ. ປາດ ນະ ອັນນີ້ມ້ຽນໄປເບິດລະ. ອັນ ມື້ນີ້ຫັ້ນຈະເຮັດຢູ່ປະມານສອງຫ້ອງກ່ອນວ່າຊັ້ນ ຊ່າງວ່າເນາະ. ອັນນີ້ກະມາມ້ຽນແຕ່ເຊົ້າພຸ້ນລະນີ້ ເອົາຜ້າເສື່ອບ່ອນນອນອີ່ຫຍັງອອກເບິດ ຍັງແຕ່ຕູ້ເນາະ. ຕູ້ນີ້ວ່າຈະຫາມອອກ ກະຄືຈະຫາມອອກບໍ່ໄດ້ ເພາະມັນໜັກ ມັນໜັກ ແລ້ວກະເລີຍວ່າຫາມບໍ່ໄດ້ນີ້ ຍັງເຫຼືອແຕ່ຕູ້ກັບຕູ້ອັນນີ້ ຕູ້ເຄື່ອງໜ້ອຍໜຶ່ງ. ການນັ້ນລະແມ່ນເອົາອອກເບິດເລີຍ ເປັນແບບຫ້ອງໂລ່ງ ຫ້ອງໂລ່ງເລີຍ ເພາະວ່າຈະອັນໃສ່ເພດານເທິງນີ້ເນາະ. ມັນຂີ້ຝຸ່ນບັກຫຼາຍ ບໍ່ມີເພດານຫັ້ນນະ. ກະເລີຍວ່າ ອັນໃຫ້ຊ່າງເພິ່ນຄິດໄລ່ ອັນ ຄິດໄລ່ຢູ່ເບິດເຮືອນຫັ້ນນະ ເບິດຫຼັງນີ້ ເບິດຫຼາຍເຕີບຢູ່. ປ້າ ອອກມາແດດແລ້ວມັນແດດເກີນໄປເນາະ. ຫົວກະຍັງຫົວຫຍຸ້ງຫົວຫຍອງຢູ່. ຕື່ນແຕ່ເຊົ້າ ອັນ ກະໃຫ້ເອື້ອຍອູ້ ອັນ ມາແວ່ເອົາອັນນັ້ນ ເອົາລັງເບຍເປົ່າຫັ້ນມາ ມາເອົາລັງເບຍເປົ່າ ອັນ ເພາະວ່າລາວໄປຊື້ຢູ່ສາງ ຊື້ຢູ່ສາງມັນຈະຖືກກວ່າເນາະ ພວກເຄື່ອງດື່ມ ພວກອັນ ເປັນນ້ຳ ເປັນເບຍອີ່ຫຍັງຫັ້ນນະ. ກະເລີຍວ່າຝາກເອື້ອຍອູ້ຊື້ ເພາະວ່າຈະໄດ້ອັນຊື້ເຂົ້າຫຼາຍຫັ້ນນະ. ອັນ ເອື້ອຍອູ້ໄປຊື້ແລ້ວກະເລີຍຝາກລາວຊື້ ເອົາມາເລີຍ ເອົາມາພ້ອມກັນເລີຍນະ. ລາວກະໄປຊື້ມາໃຫ້ລະ ລະກະເລີຍມາມ້ຽນຫ້ອງເນາະ. ພໍດີມ້ຽນແລ້ວໜ້ອຍໜຶ່ງ ລະຊ່າງກະມາ. ຕອນນີ້ເຂົາເຈົ້າກຳລັງເຮັດອີກຫ້ອງໜຶ່ງ ກະຄືຫ້ອງຕໍ່ຈາກຫ້ອງຕິດໄປນີ້ກະເປັນຫ້ອງອ້າຍເນາະ ເປັນຫ້ອງອ້າຍ. ເພາະວ່າເຂົາເຈົ້າວ່າຈະເຮັດອັນມື້ນີ້ຫັ້ນນະ ສອງຫ້ອງກ່ອນ ກະເລີຍເລືອກເອົາເປັນຫ້ອງທີ່ມັນຕິດກັນ ກະຄືຫ້ອງຕິດກັບຫ້ອງອ້າຍເນາະ ຫ້ອງຕິດກັນ. ອັນນີ້ກະຫ້ອງນ້ອງສາວ ຫ້ອງນ້ອງສາວຈະຢູ່ຝັ່ງນີ້ ຢູ່ຕົງກັນຂ້າມກັບຫ້ອງຕິດເລີຍເນາະ. ແລ້ວຫ້ອງອີ່ແມ່ລະຢູ່ຟາກພຸ້ນ ເປັນຫ້ອງໃໝ່ ກໍ່ໃໝ່ ແລະກະເລີຍວ່າເລືອກເອົາຫ້ອງທີ່ແບບມັນຕິດກັນນີ້ກ່ອນຫັ້ນນະ. ແລ້ວກະມື້ອື່ນລະຈຶ່ງເຮັດຫ້ອງອີ່ແມ່ ແລ້ວກະຫ້ອງນ້ອງສາວນີ້ ຫຼືມື້ອື່ນຫຼືມື້ໃດກະບໍ່ຮູ້ເນາະ ປະມານອີກສອງສາມມື້ພຸ້ນລະແລ້ວນະ. ມື້ນີ້ກັບມື້ອື່ນນະ ແລ້ວແຕ່ຊ່າງເຮັດແລ້ວໄວເຮັດແລ້ວຊ້າເນາະ. ອັນນີ້ກະຂົນເຄື່ອງອອກໄປໄວ້ຫ້ອງນ້ອງສາວ ແລ້ວກະຂົນສະໄວ້ນອກນີ້ກະມີ. ອັນນີ້ຊ່າງກຳລັງເຮັດຢູ່ຫ້ອງນີ້ ດຽວໄປຖ່າຍເບິ່ງກ່ອນ. ເຄື່ອງນະມັນສະຢູ່ນີ້ເບິດ ເຄື່ອງຂ້າງໜ້ານີ້. ຕອນນີ້ກຳລັງເຮັດຫ້ອງເດ້ ຫ້ອງອ້າຍເປັນຫ້ອງອ້າຍ ຫ້ອງອີ່ແມ່ລະຢູ່ພີ້. ອັນນີ້ແມ່ນຫ້ອງກໍ່ໃໝ່. ອາກາດກະຝົນຕົກທຸກຄົນ ມື້ເຊົ້ານີ້ຝົນຕົກ ຫາກະໄດ້ເຊົາລະເດ້ເນາະ ຫາກະເຊົາ. ຝົນຕົກເອົາແທ້ວ່າ ຕັ້ງແຕ່ເຊົ້າ. ຄັນມື້ໃດຝົນຕົກລະບໍ່ຄ່ອຍໄດ້ຂາຍເຄື່ອງ ມັນຍັງມີອັນ ຍັງມີຂີ້ເຟືອຢູ່ ຍັງມີເມກຢູ່ ຍັງບໍ່ທັນໄດ້ເປີດຮ້ານເທື່ອ. ອັນນີ້ກະເປັນອັນເຄື່ອງດື່ມທີ່ໃຫ້ເອື້ອຍອູ້ໄປຊື້ໃຫ້ເນາະ. ເອື້ອຍອູ້ ເອື້ອຍຕຸ້ຍມາແວ່ມື້ເຊົ້ານີ້ ເພິ່ນໄປສົ່ງອໍໂຕ້ ແລ້ວກະມາແວ່ ອັນ ມາເອົາລັງ ຊື້ເຂົ້າໃໝ່ກໍມີເປັນເບຍລາວຫ້າລັງ ແລ້ວກະນ້ຳດື່ມຕຸກກາງນີ້ລະສາມແພັກ ແລ້ວກະຕຸກໃຫຍ່ສາມແພັກ ຂອງອີ່ແມ່ແພັກໜຶ່ງ ເປັນສີ່ແພັກ ແລ້ວກະເປັນອັນນີ້ເນາະ ອັນນີ້ເຄື່ອງດື່ມ ນີ້ກະເປັນສະຕຣິງ ສະຕຣິງ ຄືແນວລະແພັກ ແລ້ວກະເປັນເປັບຊີ ອຸ້ຍ ອໍ ບໍ່ໄດ້ເອົາ ອໍ ເປັບຊີແກ້ວ ຍັງອັນເປັບຊີຕຸກ ຕາຍແລ້ວ ຕາຍແລ້ວ ອູ້ເພິ່ນກໍລືມເດ້ຫັ້ນນະ ເພິ່ນລົມກັບໄອ້ເຕີຍໄປຮອດ ໃກ້ຊິຮອດເຮືອນລະເພິ່ນວ່າ ໃກ້ຊິຮອດເຮືອນລະລືມວ່າເອົາ ມີເຄື່ອງຕິດນຳຫັ້ນນະ ລະເພິ່ນເລີຍກັບຄືນມາແນ່ ລືມເປັບຊີອີກລະບາດນີ້ແພັກໜຶ່ງ ເພາະວ່າເຄື່ອງດື່ມຢູ່ນີ້ເຮົາກະຊິເບິດລະ. ອະໄລກໍໝົດ ຍັງເຫຼືອແບບມາຍິກມາຍ່ອຍຫັ້ນນະ ກໍເລີຍວ່າຊື້ເຂົ້າເນາະ ເປັນເຫຼົ້າເບຍນີ້ ຄັນວ່າມີຄົນມາກິນນີ້ລະແມ່ນອັນ ເຂົາເຈົ້າຈະກິນເບິດເປັນລັງເປັນລັງລະ ໄດ້ທ່ຽວໄປຊື້ຕະຫຼອດ ກໍເລີຍວ່າຊື້ມາໄວ້ຫ້າລັງຊະ. ເຂົາຈ່າຍທຸກເດືອນ ເຮັດຫຍັງໄດ້ຮັບຜິດຊອບ. ແມ່ນຫຍັງ? ປະກັນອັນນີ້ ອາຕູ້ ອາຕູ້ຢູ່ເຮີ້ຍ. ອີຫຍັງ? ອັນນີ້ກໍເປັນເຄື່ອງອັນ ບ່ອນຢູ່ບ່ອນນອນຫັ້ນແຫຼະເນາະນີ້ ເຄື່ອງ ອັນນັ້ນຈະເອົາໄປຊັກກ່ອນ ຄັນຝົນເຊົານີ້ ແຕ່ເຄື່ອງບ່ອນນອນແຫຼະສ່ວນຫຼາຍ. ນີ້ຊ່າງກຳລັງເລີ່ມເຮັດ. ເອົາເຕີງ ແມ່ໄປເຂົ້າອັນນັ້ນລະ ອັນງວມພາເຂົ້າອັນນະ ອັນງວມ ດື້ຂະໜາດ ປິດໃກ້ບໍ່ໄດ້ນະ ເພາະວ່າມັນຊິຄຸງ ເຂົາເຈົ້າເຮັດວຽກ. ເຂົາເຈົ້າກຳລັງແທກອັນນັ້ນຢູ່ ແທກເພດານ ແທກ ຊ່າງນີ້ກໍແບບອັນ ເປັນອັນ ໝູ່ກັນເນາະ ໝູ່ຕັ້ງແຕ່ນ້ອຍໆພຸ້ນແຫຼະ ເປັນທັງໝູ່ອ້າຍແລະໝູ່ນ້ອງແດ່ ກໍເລີຍວ່າອັນ ໃຫ້ເຂົາເຈົ້າໄປເຮັດໃຫ້. ເອີຍ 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 ກະຕຸນເຕ້ ພຸ້ນນະ ເອີຍ ດີໃຈເດ້ ເຕີງ ເຢ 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 ນີ້ນະ ຕຸນເຢິງເດ້ ເຕີງ. ແລ້ວວ່າເພິ່ນເຫັນອີ່ແມ່ແລ້ວມັນຢາກໄປຫາແຕ່ອີ່ແມ່. ມາພີ້ ມາພີ້ ເຮີ້ຍ ເຮີ້ຍ ດາວມະຫາໄລກໍມາແຕ່ເຊົ້ານີ້ ເບິ່ງຮູບເພິ່ນ ຮູບສະໄໝເປັນສາວເບຍ ສາວເບຍລາວ ແຕ່ວ່າອັນນີ້ແມ່ນຊຸດເບຍອັນ ໂຄເນນເບີກ ເບຍ 1664 ນະ ນຳເຂົ້າຈາກປະເທດຝຣັ່ງເສດ. ເປັນສາວເບຍນີ້ເຂົາເຈົ້າຈະໃຫ້ເຊຍເບຍນຳເຂົ້າເນາະ ເຊຍເບຍນຳເຂົ້າ ກໍເລີຍວ່າເຮົາເຊຍ ເຮົາຕ້ອງນຸ່ງຄົນລະຊຸດຫັ້ນນະ ແບບແຕ່ລະມື້ຈະປ່ຽນຊຸດນຸ່ງເນາະ ມື້ນີ້ນຸ່ງຊຸດເບຍຄາສເບີກ ມື້ນີ້ນຸ່ງຊຸດເບຍອັນນີ້ ໂຄເນນເບີກ ແຕ່ວ່າຮ້ານໃດມີຈະ ຈຶ່ງຕ້ອງໄດ້ນຸ່ງເດ້ ແລ້ວກະນຸ່ງເປັນເບຍ ອີ່ຫຍັງວ່າ ທູບອກ ສະມູບີ ຫຍັງໄປເນາະ ແລ້ວກະມີຊຸດເບຍລາວນຳ. ແຕ່ລະມື້ຈະປ່ຽນ ແບບຊຸດເຮັດວຽກມັນຈະມີຫ້າຫົກຊຸດພຸ້ນນະ ໃຫ້ມັນຄົບທຸກເບຍເລີຍ. ແຕ່ວ່າຮູບໂຕນີ້ແມ່ນອັນເບຍໂຄເນນເບີກ ສະໄໝປະມານ 22 ປີນີ້ແຫຼະນີ້ນະ 22 23 ປີນີ້ແຫຼະ. ແມ່ນຫຍັງ? ນີ້ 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 ມັນມັກເກີບໂຕເປັດຫັ້ນນະ. ເອີ ມັກເກີບໂຕເປັດ. ກາບ ກາບ ໃສ່ກຳກາບລະຍ່າງແລ້ວນະ. ອັນນີ້ປະມືໜຶ່ງໄດ້ລະ ຕອນນັ້ນຫັ້ນປະມືໜຶ່ງບໍ່ໄດ້ເລີຍ ບໍ່ຍ່າງເລີຍ. ເບິ່ງຊົງຜົມໃໝ່ ອີ່ພໍ່ພາໄປຕັດແມ ປານກະໂປະບັກພ້າວເລີຍ. ເບິ່ງດູ ເບິ່ງຊົງຜົມໃໝ່ ເຕີງ ເຕີງ ກາບ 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 ເບິ່ງຊົງຜົມ ເບິ່ງຊົງຜົມກະໂປະບັກພ້າວ ຂ້າງຫຼັງແຮງຄື ເອີນະ ດີໃຈແຮງເນາະ ໃສ່ເກີບນີ້ເນາະ. ເບິ່ງຂ້າງຫຼັງດູ ເບິ່ງງານຂ້າງຫຼັງດູ ເບິ່ງແມ ປ້າ ຄວາມງາມ ວ່າຊິພາໄປຕັດ ອີ່ພໍ່ລະພາໄປຕັດກ່ອນ ຊົງຜົມກະໂປະບັກພ້າວ ແຕ່ງເອົາເນາະ ຊຸດໃດຊຸດນັ້ນເນາະ ຊົງຜົມນະເຈົ້າເນາະ. ແຕັບໆ ໄປຍ່າງໆ ໄວ້ນີ້ນະ. ອັນນີ້ກໍບໍ່ມັກອີກແລ້ວ ເກີບຂອງແຖມເນາະ. ເອີຍ ມັກແຮງເກີບກະເປັດ. ດາວຊິເອົາຕົວເດີແທ້ບັດນີ້ເນາະ. ວີ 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 ຄືຂະໜາດ ວີ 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 ວີເກີບ. ຕົວຕາໃຫຍ່ໆ. ເປັນມະຍຸມະຍະເດີທຸກຄົນ. ດຽວອັນຊິໄດ້ເຮັດເພດານໂຕນີ້ ໂຕເຮືອນໃຫຍ່ນີ້ກະ ຫ້ອງໂຖງນີ້ກະ ຍ້າຍມ້ຽນເຄື່ອງອີກນີ້ນະ. ອັນນີ້ເຮັດສະເພາະແຕ່ຫ້ອງນອນສີ່ຫ້ອງເນາະນີ້ ອັນຫ້ອງສອງຫ້ອງ ຫ້ອງນີ້ຫ້ອງໜຶ່ງ ແລ້ວກະຫ້ອງອີ່ແມ່ຫ້ອງໜຶ່ງ. ບັດອັນທາສີກະຊິໄດ້ມ້ຽນເຄື່ອງຂົນອອກອີກ ແຕ່ວ່າບໍ່ຮູ້ວ່າມື້ໃດຊິໄດ້ເຮັດ. ບັດຕິດກະໂຫຼກະຊິໄດ້ຂົນອອກອີກ ວ່າເຮັດພ້ອມກັນບໍ່ໄດ້ ວ່າບໍ່ມີເງິນ ບໍ່ມີງົບ. ມີເງິນອັນນ້ອຍ ງົບນ້ອຍເດ ໄດ້ເຮັດເທື່ອລະຢ່າງ ມີພໍພຸ້ນລະຈຶ່ງເຮັດ ມີພໍງົບພຸ້ນລະຈຶ່ງໄດ້ເຮັດ. ອັນນີ້ມີແຕ່ປູຜ້າຢາງຊື່ໆ ປູຜ້າຢາງແປັບດຽວກະລອກ ແປັບດຽວກະລອກລະ. ຄັນວ່າຊິເອົາວໍເປເປີມາຕິດກະ ແບບລາຄາມັນໃກ້ຄຽງກັບກະໂຫຼນະ ກະເລີຍວ່າເສຍດາຍ ຄັນຊິຕິດເບິດເຮືອນກະ ແບບຕື່ມອີກໜ້ອຍໜຶ່ງກະເອົາກະໂຫຼມາຕິດຊີ້ນະ ກະເລີຍວ່າບໍ່ໄດ້ເອົາມາຕິດ ເອົາຜ້າຢາງເອົາ. ໂອ້ ເຂົາຈະມາສົ່ງເຄື່ອງຢູ່ກ່ອນ. ຕອນນີ້ແມ່ນອັນ ໂອ້ຍ ໃສ່ແລ້ວລະເນາະ ໄວຂະໜາດ ແປັບດຽວໜຶ່ງ. ນີ້ໄດ້ອັນປະສົມສີແລ້ວກະທາເນາະບັດນີ້. ນອນນຳກ້ອນ ປະໄວ້ໂຕະເດີ. ອັນນີ້ແມ່ນຫ້ອງທີສອງ ຫ້ອງທີໜຶ່ງນີ້ແມ່ນອັນແລ້ວລະຫວາ? ຫ້ອງທີໜຶ່ງກັນແລ້ວ ອັນນີ້ຄືກັນ. ໂອ້ຍ ສຽງສະທ້ອນເດບັດນີ້ນະ ໃສ່ເພດານແລ້ວຮູ້ສຶກວ່າເຢັນເວີຍທຸກຄົນ. ຮູ້ສຶກວ່າເຢັນຂຶ້ນເນາະ ແລ້ວອັນຢູ່ບໍ່ໄດ້ເລີຍ ຮ້ອນແຮງມັນມາ. ອັນນີ້ເປັນຫ້ອງທີສາມ ກໍຄືຫ້ອງນ້ອງສາວເນາະ ກຳລັງໃສ່ເຫຼັກ. ອັນນີ້ກໍຍັງມີລູກຄ້ານັ່ງກິນຢູ່ຮ້ານຢູ່ ກໍຈະເປີດເພງຢູ່ນອກ. ໄວເນາະ ອັນ ເປັນນຳຫ້ອງນ້ອຍຫວາ ເປັນນຳຫ້ອງນ້ອຍຫວາ ຄືວ່າແລ້ວໄວໆ ສາມຫ້ອງເນາະ ມື້ດຽວ ແມ່ນບໍ່? ມື້ອື່ນມີແຕ່ເຮັດຫ້ອງດຽວແລ້ວກໍແລ້ວເນາະ ສອງມື້ແລ້ວເລີຍເນາະ. ຈັກຄົນວະ? ສອງ ສີ່ ສີ່ຄົນເຮັດ ແປັບດຽວແລ້ວເລີຍ. ເອົາ ອັນດູດອາກາດປິດຫວາ? ປິດ ເຮົາຊິບໍ່ຮອດ ປິດປຸງຢ້ຽມເນາະ. ແບບອັນດູດອາກາດລະໄປເຮັດໃສ່ສອງອັນ ງົງມາກເລີຍ ຢ້ານແຕ່ແອບໍ່ອອກ ໃສ່ສອງອັນວ່າດູດອາກາດ. ອີ່ແມ່ບອກອັດ ອັດກະ ເພາະບໍ່ທັນໄດ້ໃສ່ເດ້ເນາະ ບໍ່ທັນໄດ້ໃສ່ອັນດູດອາກາດ ລະກະໄດ້ເອົາອັນນີ້ອັດເອົາ. ອັນເຮັດແນວນີ້ລະກະໃສ່ແຜ່ນລຽບແມ່ນຫວານ້ອຍ? ເຮັດແບບນີ້ລະໃສ່ແຜ່ນລຽບຫວາ? ໄດ້ ທາສີລະຈຶ່ງໃສ່. ທາສີລຽບເລີຍນະ ດຽວຈົ່ມວິຊາ. ເອົາ ເຮັດແນວນີ້ທາສີລະແລ້ວເລີຍ. ຂັດກ່ອນໂກ ໃຫ້ມັນດີ. ທາງຄິດວ່າ ເພາະວ່າອັນນີ້ມັນຄືວ່າເປັນຮູ ມັນບໍ່ຮົ່ວ ມັນບໍ່ນັ້ນຕິ ບໍ່ເຫັນເລີຍ. ເພາະວ່າສົມມຸດວ່າອະນາຄົດໃສ່ແອຊີ້ນະເນາະ ຄັນເປັນຮູແລ້ວຢ້ານມັນອອກ. ເກັບສຽງຫວາ? ຫ້ອງນັ້ນຄືສະທ້ອນຫວາ? ຫ້ອງນັ້ນສຽງສະທ້ອນ ຫ້ອງນີ້ ສຽງເຂົ້າ. ຫ້ອງນັ້ນຄືວ່າສຽງສະທ້ອນ ຫ້ອງນີ້ຄືບໍ່ສະທ້ອນເນາະ. ມັນຕ້ອງໄດ້ໃສ່ແຜ່ນເກັບສຽງຢູ່ໃນນີ້ ແຕ່ວ່າໃສ່ຕອນທີແລກແລ້ວມັນ ເຮົາເວົ້ານີ້ບໍ່ກ້ອງເລີຍ ສຽງມິດເລີຍ. ເມື່ອກີ້ນີ້ຍ່າງໄປເວົ້າຢູ່ຫັ້ນຄືວ່າ ສຽງ ຄືຫ້ອງປາຕອກປາຕີ້. ເອົ້າ ເປີດເພງເຕັ້ນຄົນດຽວ ແບບນັ້ນເລີຍ. ແຕ່ວ່າອັນນີ້ເກັບສຽງອອກ ບໍ່ແມ່ນເກັບສຽງເຂົ້າ. ຕອນນີ້ກຳລັງເກັບລາຍລະອຽດຢູ່ຕອນນີ້. ກ້ອນເປື່ອຍເດີ ຢ່າລືມເດ້ ເປື່ອຍ ເຫຼືອແຕ່ນ້ຳ. ອາກາດຮ້ອນນະ ນ້ຳກ້ອນເປື່ອຍໄວໆ. ລູກຄ້າກິນເບຍຢູ່ນອກຄືກັນ. ເບິ່ງເຄື່ອງ ອາຍະເລີຍ. ມັນ ເຂົາເຈົ້າເກັບຫຼາຍເດ້. ເບິ່ງຫ້ອງນີ້ຄືວ່າເດ້ເນາະ ຄືວ່າສຽງກ້ອງວ່າຫ້ອງນີ້ນະ. ຫ້ອງນັ້ນຫັ້ນຄືວ່າບໍ່ກ້ອງ ຫ້ອງຕິກຫັ້ນນະ. ຫຼືວ່າເປັນນຳອັນນີ້ຫວາ? ບໍ່ກ່ຽວຕິບໍ? ເພາະວ່າຫ້ອງນັ້ນປິດ ຫ້ອງນີ້ບໍ່ໄດ້ປິດ. ບໍ່ດູດອາກາດ. ມື້ອື່ນລະກະໃສ່ຫ້ອງອີ່ແມ່ນີ້ ຫ້ອງອີ່ພໍ່ອີ່ແມ່ນີ້ລະກະແລ້ວ. ຕອນນີ້ກະຖ່າຍໄດ້ເບິ່ງ ນີ້ພວກສາວຄູກະເລີກໂຮງຮຽນມາລະເນາະ. ບັນຍາກາດແດດຮ້ອນໆ ມັນມີສຽງເພງຫັ້ນເນາະ ຢ້ານມັນຕິດ ອອກມານອກນີ້ນະ. ສະບາຍດີເຕີງ ສະບາຍດີໄວ້ຄັກບໍ່? ເພິ່ນມັກຂະໜາດໃດ ລົດຕອກໆນີ້ນະ ແຕັກໆໆ ໄດ້ຍິນສຽງລົດຕອກໆແລ້ວເພິ່ນແຕັກໆໆໆ ເຫັນບໍ່? ຄັກບໍ່ເຕີງ? ຄັກບໍ່ເຕີງ? ໃຫ້ຂີ່ແລກໆກະຢ້ານຢູ່ ຂີ່ບັດນີ້ຢາກຂີ່ນຳເດ້ ບໍ່ຢາກລົງແລ້ວເດ້ບັດນີ້ນະ. ນີ້ປະ ຕອນນີ້ລູກຄ້າກໍອອກເບິດແລ້ວທຸກຄົນ. ນີ້ ເຂົາເຈົ້າອອກເບິດແລ້ວເນາະ ຍັງຖ້າອີກຈັກໜ້ອຍພຸ້ນແຫຼະ ຈຶ່ງຊິປິດຮ້ານ. ນີ້ ເຄື່ອງດື່ມເຮົາກະຈັດເຕັມເລີຍ ເຕັມ. ອັນນີ້ຍັງບໍ່ທັນໄດ້ເອົາໃສ່ເນາະ ນີ້ເປັບຊີແກ້ວ ຍັງເປັບຊີແກ້ວຍັງບໍ່ໄດ້ເອົາໃສ່ເທື່ອ. ອັນນີ້ນະ ຊິຫາທາງແບບຊອກຫຍັງມາຮອງກ່ອນ ເພາະວ່າໄປເບິ່ງຮ້ານອັນສາວແອັກນະ ເພິ່ນເອົາອັນຕາໜ່າງອັນນັ້ນມາໃສ່ອີກ ມັນຈຶ່ງສາມາດຕັ້ງໄດ້ເນາະ ເພາະວ່າມັນເປັນຕາໜ່າງແບບນີ້ນະ ມັນຕັ້ງບໍ່ໄດ້ນະ ເພາະວ່າກົ້ນສະຕິງມັນເປັນແບບນີ້ນະ ມັນເປັນກົ້ນແບບນີ້ ແລ້ວມັນຕັ້ງຍາກ ມັນຕັ້ງບໍ່ໄດ້ເນາະ. ມີແຕ່ຊິໄປຊື້ອັນ ອີ່ຫຍັງເກາະ ເປັນຕາໜ່າງ ເປັນຄືຕາໜ່າງ ຄືຂອງຮ້ານສາວແອັກຫັ້ນ ມາໃສ່ ແລ້ວກະຈຶ່ງຊິຕັ້ງ ແລ້ວກະຈຶ່ງຊິປັບຂະໜາດຊັ້ນວາງນີ້ ໃຫ້ແກ້ວເບຍເນາະ ໃຫ້ແກ້ວໂຕທີ່ມັນໃຫຍ່ຕັ້ງໄດ້. ເຮັດດວງນອນຊີ້ມັນບໍ່ງາມອະເນາະ ມັນບໍ່ເຫັນ ມັນບໍ່ຮູ້ຍີ່ຫໍ້ເຄື່ອງດື່ມ ມັນອີ່ຫຍັງຫັ້ນນະ ແລ້ວມັນກະໄຫຼລົງ ແລ້ວມັນເຮັດໃຫ້ອັນ ຄືສະຕິງນີ້ຄືກັນ ເຮັດຈັ່ງຊີ້ເລີຍ ເຮົາໃສ່ຫຼາຍແລ້ວມັນໄຫຼລົງ ມັນໄຫຼລົງ. ຄັນວ່າເປັນແກ້ວເປັນຫຍັງນີ້ລະ ຢ້ານມັນແຕກ ຢ້ານມັນຫຍັງນະ. ເຮັດຕັ້ງໃຫ້ມັນງາມ ແລ້ວກະມັນຈະບໍ່ແຕກອີກ. ເຕີງ ອາບນ້ຳຫາກັນແລ້ວ. ເຕີງ ຍັງຫາອາບນ້ຳ ອີຫຍັງ? ສະບາຍດີ. ສະບາຍດີເດີ. ສະບາຍດີເດີ ສະບາຍດີ. ສະບາຍດີ ເຫັນເດີ. ສະບາຍດີ ສະບາຍດີ ນັ້ນນີ້ ສະບາຍດີ ສະບາຍດີ. ໂອ້ ຕົບມື ສະບາຍດີ ຕົບມືດັງ. ສົມລິດໄປອາບນ້ຳມາເດີ. ແຈ ຄິ້ວໃຫຍ່ເດ້. ຍິ້ມງາມບໍ່? ໂອ້ໂນ ເອົາໃໝ່ ເອົາໃໝ່ ເອົາໃໝ່. ຍິ້ມງາມ ຍິ້ມງາມ ເປັນຈັ່ງໃດ ຍິ້ມງາມ? ເຕີງ ຍິ້ມງາມໄປເດີ ຍິ້ມງາມ ເບິ່ງດູ. ຍິ້ມງາມເນາະ ເມື່ອກີ້. ຍິ້ມງາມດູ ຍິ້ມງາມດູ ຍິ້ມງາມກ່ອນ. ອ່ະ ມາ ອ່ະ ຍິ້ມງາມ. ບໍ່ຍິ້ມແລ້ວ ເມື່ອກີ້ຍັງຍິ້ມຫວານຢູ່. ອາລົມໄມ່ດີ. ຫ້ອງຍັງເຮັດບໍ່ແລ້ວ. ແມ່ນມື້ນີ້ຊິໄດ້ນອນນອກບໍ່ມື້ນີ້? ນອນນອກເລີຍເນາະ. ປິດຮ້ານແລ້ວເມື່ອຍແລ້ວ ອຸ້ຍ ເມື່ອຍ. ກິນນ້ຳແດ່. ກຳລັງຊິຊັກເຄື່ອງ ບໍ່ສວຍ. ນ້ຳນະ. ກຳລັງຊິຊັກເຄື່ອງ ກັບລູກຄ້າມາ ແລ້ວກໍມາຕໍ່ໆໆເລີຍ ແບບບໍ່ໄດ້ພັກເລີຍນະ. ໂອ້ ຄັນຫຼັງ. ນີ້ເຄື່ອງອາຍຸອາຍະ ດຽວຊິພາໄປເບິ່ງ ຍັງບໍ່ແລ້ວເດ້ເນາະ ເຂົາເຈົ້າມີແຕ່ທາສີອັນນັ້ນ ແລ້ວກະມື້ອື່ນມີແຕ່ໃສ່ແຜ່ນລຽບຕິ ຫຼືວ່າມີແຕ່ອັນນີ້ທາສີແລ້ວແລ້ວວະ? ທາສີແລ້ວກະຂອບອັນນັ້ນ ເຮັດຂອບ. ເບິ່ງກ່ອນ ດຽວເປີດເນາະ. ເບິ່ງມັນມືດ. ໄຟແລ້ວເນາະ. ເອົາ ເຂົາກໍເອົາຢ່ອນລົງ. ຫ້ອງນີ້ຄືວ່າສະທ້ອນສຽງວະ? ຫ້ອງເຮົາບໍ່ໄດ້ສະທ້ອນເດ້ ຫຼືວ່າເປັນນຳອັນບໍ່ໄດ້ຕາຍອັນນັ້ນບໍ່? ບໍ່ໄດ້ ອ້າວ ດອກໄຟຍັງຢູ່ເທິງ ວ່າຫ້ອງເຮົາເຂົາເອົາລົງແລ້ວກໍ ຫຼືວ່າເປັນນຳບໍ່ໄດ້ປິດອັນນັ້ນຫວາ ປິດຊ່ອງອັນນັ້ນຫັ້ນນະ ປິດອັນດູດອາກາດ ເພາະວ່າຫ້ອງເຮົາມັນປິດເບິດທັງສອງຫ້ອງເລີຍ. ບໍ່ວ່າ ເອົ້າ ບອກເຂົາປິດໄດ້ດຽວ. ເຮົາຍັງວ່າ ອ້າວ ມັນ ຊິຫາຍໃຈແນວໃດ? ເຂົາວ່າເປີດປ່ອງຢ້ຽມເອີຍ ປ່ອງຢ້ຽມກໍມີ. ເດ້ ຂອງເຮົາເຂົາເຈົ້າໃສ່ອັນນີ້ຢູ່ເນາະເດ້. ມີແຕ່ມື້ອື່ນເຂົາເຈົ້າໃສ່ອັນນີ້ຕິ ນີ້ເດ້ ແຜ່ນລຽບນີ້ ອັນນີ້ນີ້ແຫຼະແຜ່ນລຽບ. ເຂົາໃສ່ແຜ່ນລຽບແລ້ວກໍແລ້ວຕິບໍ? ຄືຊິແມ່ນເນາະ. ເຂົາວ່າກໍເປີດປະຕູເອີຍ ແນ ເອົາແກະອອກລະ ແກະອອກລະ. ທຳອິດເຂົາວ່າຊິອັດອັນນີ້ ເຂົາວ່າເອົາຊິອັດ ອັນເຫັນອັດສອງອັນ ເຫັນອັດສອງອັນມັນສວຍ. ໂອ້ ສະໄໝເປັນສາວ. ນີ້ເຂົາເຈົ້າເອົາທາອັນນີ້ ແລ້ວກໍເອົາແຜ່ນລຽບອັດໃສ່ ແລ້ວກໍເກັບລາຍລະອຽດເນາະ ໃສ່ຂອບມັນ ແລ້ວກໍໜ້າຈະແລ້ວລະນີ້ນະ. ປ້າ ຢາກທາສີເລີຍເວີຍ ມັນໄດ້ກູ້ເຄື່ອງລະ. ຮະ ສີຫ້ອງນີ້ໃດ໋. ອ້າວ ມີສີຊັ້ນບໍ? ໄປຊື້ມາທາ ຈຶ່ງບໍ່ໄດ້ຂົນ. ໂອ້ຍເນາະ ດຽວເຮົາເຮັດກໍຫຼຸດລະ ສີອັນນັ້ນລະ. ອັນ ມີເງິນຊັ້ນບໍ? ໂອ້ ວ່າລະຊິໄປຊື້ສີມາທາເລີຍ. ລ້ານປາຍພຸ້ນບໍ 2 ລ້ານພຸ້ນຫວາ? ເພາະວ່າໄດ້ອັນນີ້ນະເນາະ ໄດ້ອັນເກັບເຄື່ອງອອກລະ ຂີ້ຄ້ານຂົນອອກຂົນເຂົ້າອີກນະ. ທາສີເລີຍລະກະ ໂອ້ຍ ຄືເກົ່າຫັ້ນແຫຼະເນາະ ກະໂຫຼ. ແຕ່ກະໄຄກ່ອນທາສີ ທາສີມັນເປື້ອນເດ້ເນາະ ທາສີມັນເປື້ອນກ່ອນ ອັນຕິດກະໂຫຼ. ຄັນວ່າອັນນັ້ນກະເຂົາເຈົ້າເຮັດເພດານແລ້ວ ລະກະຊື້ສີມາທາເລີຍ ລະກະ ໂອເຄລະ. ເດ້ ຫ້ອງນີ້ມັນບໍ່ໄດ້ອັນນັ້ນເດ້ ມັນບໍ່ໄດ້ແບບສະທ້ອນສຽງເຮັງທໍ່ຫ້ອງນັ້ນນະເນາະ. ປິດໄຟກ່ອນ. ມື້ນີ້ຄືຊິບໍ່ທັນໄດ້ນອນຫ້ອງເຮົາເທື່ອ ໜ້າຈະໄດ້ນອນຢູ່ນອກນີ້ລະນີ້. ຊີ້ແຫຼະທຸກຄົນ ງົບໜ້ອຍນະ ເຮັດອີ່ຫຍັງກະກະເທີນກະເທີນ ລະກະຊົ່ວຊິໄດ້ເຮັດ ຊົ່ວຊິໄດ້ເຮັດກະຕ້ອງມີເງິນກ່ອນ. ເອົ້າ ແມ່ ເຂົາເຈົ້າເອົາເບຍມາກິນຫວາ? ອັນນີ້ແມ່ນຫ້ອງນ້ອງສາວ ຫ້ອງນີ້ນ້ອຍກວ່າໝູ່ ຫ້ອງນີ້ນະ. ແມງອະໄລອະ? ຫ້ອງນີ້ຈະນ້ອຍກວ່າສອງຫ້ອງ ສາມຫ້ອງ. ອັນນີ້ກໍຍັງບໍ່ແລ້ວ ຍັງບໍ່ແລ້ວຈັກຫ້ອງເທື່ອ ມື້ອື່ນພຸ້ນລະເນາະ ສອງມື້ສາມມື້ ສອງມື້ກໍຊິແລ້ວລະ. ມີສະຕິງສາມຕຸກ ເບຍລາວສອງບໍ່ນີ້. ເຕະເອ.